ສະບາຍດີ ມື້ນີ້ຊິມາເຮັດແກງໜໍ່ໄມ້. ໜໍ່ໄມ້ເຮົາປອກເປືອກແລ້ວແກະ ແລ້ວກໍເຮົາກໍມາຕົ້ມນ້ຳ ພໍໜໍ່ໄມ້ສຸກເຮົາກໍມາທຸບ ທຸບໜ້ອຍໜຶ່ງ ທຸບຈົນແລ້ວ. ແລ້ວມັນງາມ ເຮົາກໍພັກເຄິ່ງ ແລ້ວກໍທຸບ. ຕົວໃດມັນນ້ອຍເຮົາກໍບໍ່ໄດ້ຈີກເນາະ ມີແຕ່ເຮົາກໍທຸບ. ທຸບໄປຈົນມັນໝົດ. ນ້ອງໝາຢູ່ເຮືອນມີນ້ອງໝາໜ້ອຍ ມັນກວນ. ແລ້ວຫຼັງຈາກເຮົາທຸບໜໍ່ໄມ້ແລ້ວ ກໍໃສ່ໝໍ້ແລ້ວ ກໍເຮົາກໍມາກຽມຕຳເຂົ້າເບືອ ແລ້ວກໍເອົາໃບຢານາງຕຳກັບເຂົ້າເບືອ. ພໍເຮົາຕຳແລ້ວ ເຮົາກໍມາຕັກໝໍ້ໜໍ່ໄມ້ທີ່ເຮົາທຸບແລ້ວ ເຮົາກໍມາຕັກເອົານ້ຳ ຖອກໃສ່ ເທໃສ່ ໃສ່ເຂົ້າເບືອທີ່ເຮົາຕຳໃນຄົກຫັ້ນ ແລ້ວກໍຕື່ມນ້ຳອີກ ແລ້ວກໍມາຕື່ມໃສ່ໝໍ້ໜໍ່ໄມ້ທີ່ເຮົາຈະແກງຫັ້ນ. ຫຼັງຈາກນັ້ນເຮົາກໍໃສ່ຫົວສີໄຄລົງໄປ ແລ້ວເຮົາກໍຄົນໆ ໃສ່ແປ້ງນົວ ໃສ່ເກືອ ໃສ່ນ້ຳປາແດກ. ຫຼັງຈາກເຮົາຄົນແລ້ວ ເຮົາກໍປິດຝາໝໍ້ ແລ້ວກໍເຮົາຄ້າງໄຟ. ຕອນນີ້ຍັງບໍ່ທັນຟົດເນາະ ຕົ້ມຕໍ່ມັນຈົນຟົດ. ພໍມັນຟົດແລ້ວ ເຮົາກໍມາເອົາຕອນປານິນລົງໄປສີ່ຕອນ. ພໍມັນຟົດໜ້ອຍໜຶ່ງ ເຮົາກໍໃສ່ຜັກຄະລົງໄປ. ຂອບໃຈທີ່ຮັບຊົມຄລິບແກງໜໍ່.